ມາຟັງຄຳຕອບທີ່ຫຼາຍຄົນຢາກຮູ້ ກ່ຽວກັບບັດປະຈຳຕົວດິຈິຕອນ. ສະໜັບສະໜູນໂດຍ ເປັບຊີ. ຫຼັງຈາກມີຂ່າວກ່ຽວກັບການເຮັດບັດປະຈຳຕົວດິຈິຕອນ, ພວກເຮົາແມ່ນໄດ້ນຳສະເໜີຂ່າວມາຢ່າງຕໍ່ເນື່ອງ, ແຕ່ກໍຍັງມີຄຳຖາມຕາມມາຕິດໆ ກ່ຽວກັບປະເດັນຕ່າງໆ, ໂດຍສະເພາະແມ່ນກ່ຽວກັບຂັ້ນຕອນ, ວິທີການ, ຄຸນສົມບັດຂອງບັດໃໝ່ ແລະ ບັນຫາອື່ນໆ. ດັ່ງນັ້ນ, ເພື່ອຕອບຄຳຖາມທີ່ຫຼາຍຄົນຢາກຮູ້, ມື້ນີ້ທີມຂ່າວເສດຖະກິດການຄ້າພວກເຮົາ ແມ່ນໄດ້ມາສຳພາດທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແລະ ໄປຟັງຄຳຕອບທີ່ຫຼາຍໆຄົນຢາກຮູ້ໄປນຳກັນ. ຂັ້ນຕອນເລື່ອງການເຮັດບັດປະຈຳຕົວນີ້ ມັນກໍບໍ່ມີຫຍັງຂັ້ນຕອນຫຍຸ້ງຍາກຕິ ກໍຄືເມື່ອກ່ອນ ຄືອັນທີໜຶ່ງ ກັບປະຊາຊົນພົນລະເມືອງລາວຫັ້ນ ຕ້ອງເຂົ້າໃຈວ່າປັດຈຸບັນນີ້ພວກເຮົາໄດ້ໂອນສຳມະໂນຄົວຂອງພົນລະເມືອງມາເປັນເອກະສານເອເລັກໂທຣນິກແລ້ວ. ນະປັດຈຸບັນນີ້ໄດ້ຢູ່ 90.21%. ເມື່ອເປັນແນວນັ້ນ ຂໍ້ມູນພົນລະເມືອງນີ້ມັນຢູ່ໃນລະບົບແລ້ວ, ແຕ່ສິ່ງທີ່ພົນລະເມືອງຈະມາອອກບັດດິຈິຕອນນີ້ ແມ່ນພຽງແຕ່ມາຫາຈຸດທີ່ບໍລິການເນາະ. ຈຸດທີ່ບໍລິການອັນທີໜຶ່ງແມ່ນ ແນ່ນອນແຫຼະ ແຕ່ກ່ອນຈະມານີ້ ອັນໜຶ່ງແມ່ນສຳມະໂນຄົວໂຕເກົ່າເນາະ, ບັດປະຈຳຕົວໂຕເກົ່າ ແລ້ວກໍເອກະສານເດີນທາງ ຫຼື ພາສປອດທີ່ຖ້າມີ ອັນນັ້ນຕິດຕົວມາ. ເພາະວ່າໂຕນັ້ນຈະເປັນຕົວອີງທີ່ສຳຄັນໃນການປະກອບຂໍ້ມູນທີ່ຢັ້ງຢືນຕົວເອງ ແລະ ຂໍ້ມູນຂອງພົນລະເມືອງຫັ້ນ ທີ່ມີຢູ່ໃນລະບົບກັບໂຕມີປັດຈຸບັນມັນຖືກຕ້ອງກັນຫຼືບໍ່, ເພື່ອມາກວດເຊັກຄືນເນາະ, ມາກວດກາຄືນວ່າ ໂອ້ ແທ້ມັນຖືກຕ້ອງແລ້ວ ກໍຖືວ່າປະກອບຢູ່ໃນລະບົບແລ້ວ ພວກເຮົາກໍຈະດັດແກ້ຂໍ້ມູນໃຫ້ໄດ້ເນາະ. ສະນັ້ນເມື່ອມາເຖິງແລ້ວ ຈຸດທີໜຶ່ງກໍຄືວ່າ ໄປຫາປ່ອງບໍລິການທີໜຶ່ງ ກໍໄປເອົາຟອມມາຂຽນເນາະ, ມາຂຽນແລ້ວກໍຕາມແບບທີ່ວ່າຂ້າພະເຈົ້າໄດ້ແນະນຳຫັ້ນ. ເມື່ອຂຽນແລ້ວກໍໄປຍື່ນຢູ່ຫ້ອງເບີ 2 ທີ່ພວກເຮົາໃຫ້ ເຂົາເອີ້ນວ່າກົດເບີຄິວເນາະ, ບັດຄິວ. ເນື່ອງຈາກວ່າປັດຈຸບັນນີ້ພົນລະເມືອງກໍຖືວ່າມາໃຊ້ບໍລິການຫຼາຍ ແລະ ພວກເຮົາບໍ່ອະນຸຍາດໃຫ້ຜູ້ໃດທີ່ເອົາລັດເອົາປຽບກັນ, ແຕ່ມາຕາມຄິວ ຕາມເວລາທີ່ກຳນົດ. ອັນທີສາມກໍແມ່ນ ພວກເຮົາໃຫ້ໄປຍື່ນເອກະສານທັງໝົດຢູ່ຫ້ອງເບີ 3 ຕົວທີສາມ ເພື່ອວ່າອັນເຮັດບັດດິຈິຕອນນີ້ເນາະ ໂດຍການເອົາລາຍນິ້ວມື ແລ້ວກະການ ຫຼັງຈາກເອົາລາຍນິ້ວມືແລ້ວ ກວດກາຂໍ້ມູນ ແລ້ວກະໄປຖ່າຍຮູບ ແລ້ວກະຕິດຢັ້ງຢືນຂໍ້ມູນທັງໝົດໃຫ້ແກ່ເຈົ້າໜ້າທີ່. ອັນນີ້ກໍຖືວ່າເປັນທີ່ສິ້ນສຸດເນາະ. ແຕ່ອັນນີ້ກໍຢາກຮຽກຮ້ອງປະຊາຊົນລາວເຮົານີ້ ກໍພະຍາຍາມໃຫ້ການຮ່ວມມື ສະໜັບສະໜູນຊ່ວຍເຫຼືອໃຫ້ພວກເຮົາໄດ້ບັນລຸຕາມຈຸດປະສົງທີ່ຄາດໝາຍທີ່ໄດ້ກຳນົດເຈົ້າ. ໃນມື້ທີ່ໂຊກບໍ່ເຂົ້າຂ້າງ ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີແຈກແທ້ແຈກຈິງ, ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້, ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ. ຄວາມຈິງແລ້ວການອອກບັດດິຈິຕອນນີ້ ແມ່ນພວກເຮົາຈັດຕັ້ງປະຕິບັດຕາມແນວທາງຂອງພັກ ແລະ ລັດຖະບານທີ່ເຮົາກຳນົດ, ທີ່ໄດ້ກຳນົດວ່າພວກເຮົາຕ້ອງຫັນເປັນລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ສະນັ້ນ ກະຊວງປ້ອງກັນຄວາມສະຫງົບກໍມີຄວາມຮັບຜິດຊອບວ່າຈະເຮັດແນວໃດໃຫ້ປະເທດຂອງພວກເຮົານີ້ສາມາດກ້າວໄປສູ່ຍຸກດິຈິຕອນຕາມທີ່ແນວທາງລັດຖະບານທີ່ເຮົາໄດ້ກຳນົດ. ສະນັ້ນ ເມື່ອພວກເຮົາໄດ້ອອກແບບໃນຮູບແບບການພັດທະນາບັດດິຈິຕອນນີ້ ແມ່ນພວກເຮົາໄດ້ພັດທະນາໃນຮູບແບບຂອງໃນຍຸກໃໝ່. ບັດດິຈິຕອນນີ້ມັນຈະແຕກຕ່າງຈາກບັດທີ່ພວກເຮົາເຄີຍມີໃນໄລຍະຜ່ານມາ, ຍ້ອນວ່າບັດ ນະ ປັດຈຸບັນນີ້ເປັນບັດທີ່ອອກແບບກະທັດຮັດ, ມີສີສັນສວຍງາມ ແລ້ວກໍມີຄວາມປອດໄພສູງ ໄດ້ມາດຕະຖານຂອງ ISO ສາມລະດັບ ແລ້ວກໍມາດຕະຖານຂອງ ICAO ການບິນພົນລະເຮືອນສາກົນ. ອັນນັ້ນຈຸດທີໜຶ່ງທີ່ຂ້າພະເຈົ້າຢາກໃຫ້ເຫັນມັນແຕກຕ່າງ. ຈຸດທີສອງ ແລະ ບັດດິຈິຕອນນີ້ມັນເປັນລະບົບທີ່ຝັງຊິບເນາະ. ໃນຝັງຊິບນີ້ມັນເປັນຂໍ້ມູນຂອງພົນລະເມືອງລາວທີ່ທຽບກັບສາກົນ ໄດ້ສາມາດເຊື່ອມຕໍ່ກັບສາກົນໄດ້. ນອກຈາກຂໍ້ມູນພົນລະເມືອງລາວແລ້ວ ພວກເຮົາຍັງມີຂໍ້ມູນໄບໂອເມທຣິກທີ່ພວກເຮົາເອົາເຂົ້າລົງຢູ່ໃນບັດດິຈິຕອນນີ້. ນອກຈາກນັ້ນແລ້ວ ພວກເຮົາກໍຈະມີ QR ໂຄດ ແລ້ວກໍຈະມີບາໂຄດເນາະ ທີ່ວ່າຕິດຢູ່ໃນອັນທາງຫຼັງຂອງບັດດິຈິຕອນນີ້. ສະນັ້ນ ການເຮັດບັດດິຈິຕອນນີ້ ມັນເປັນເອກະສານຢັ້ງຢືນຕົວຕົນຂອງພົນລະເມືອງເນາະ ນັບແຕ່ມື້ເກີດຈົນຮອດມື້ເສຍຊີວິດ ດ້ວຍລະບົບເອເລັກໂທນິກ ແຕ່ຖືກຕ້ອງຕາມລະບຽບກົດໝາຍຂອງ ສປປ ລາວ ແລະ ບັນດາສົນທິສັນຍາສາກົນທີ່ ສປປ ລາວ ໄດ້ເປັນພາຄີເນາະ. ສະນັ້ນ ການເຮັດບັດພົນລະເມືອງດິຈິຕອນນີ້ ມັນບໍ່ພຽງແຕ່ເສີມສ້າງໃນການຄຸ້ມຄອງພົນລະເມືອງໃນຍຸກໃໝ່ ໃນຍຸກດິຈິຕອນ ແລະ ທັງເປັນການຍົກສູງຄຸນນະພາບໃນການຄຸ້ມຄອງ ໃນການບໍລິຫານລັດຂອງລັດຖະບານໃຫ້ກ້າວເຂົ້າສູ່ທຽບທັນກັບສາກົນ. ອັນນັ້ນແມ່ນຈຸດໜຶ່ງທີ່ພວກເຮົາເຫັນວ່າຄວາມແຕກຕ່າງເນາະ ຈາກບັດດັ້ງເດີມ ເພາະວ່າພວກສະຫາຍຈະເຫັນ ພວກທ່ານຈະໄດ້ເຫັນວ່າ ບັດແບບເກົ່າພວກເຮົາຍັງຈ້ຳກາປະທັບ ຫຼືວ່າລາຍເຊັນ. ປັດຈຸບັນນີ້ ຕາປະທັບ ແລະ ລາຍເຊັນແມ່ນໃນຮູບແບບດິຈິຕອນ ແມ່ນເຮົາຝັງຢູ່ໃນຂ້າງໃນ. ດັ່ງນັ້ນ ຈຸດນີ້ມັນຈະຊ່ວຍໃຫ້ພວກເຮົາເວລາໃນການເດີນທາງ ໃຊ້ເປັນເອກະສານເດີນທາງ. ແຕ່ຖ້າວ່າປະເທດໃດທີ່ວ່າພວກເຮົາສາມາດເຮັດເຊັນສົນທິສັນຍານຳໃຊ້ ຫຼືວ່າເປັນຂໍ້ຕົກລົງໃດໜຶ່ງກັບປະເທດນັ້ນ ກໍພວກເຮົາຈະສາມາດໃຊ້ແທນເອກະສານເດີນທາງໄດ້ເນາະ. ຫຼືວ່າສະເພາະການເດີນທາງຢູ່ພາຍໃນຂອງພວກເຮົາກໍເຊັ່ນກັນ ແມ່ນພວກເຮົາກໍນຳໃຊ້ໄດ້ຢ່າງສະດວກສະບາຍເນາະ. ອັນນັ້ນແມ່ນຈຸດໜຶ່ງທີ່ຂ້າພະເຈົ້າຢາກນຳສະເໜີໃຫ້ທາງພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໄດ້ຮັບຮູ້ ແລະ ເຂົ້າໃຈຕື່ມກ່ຽວກັບບັດດິຈິຕອນຂອງພວກເຮົານີ້ ມັນແຕກຕ່າງຈາກເມື່ອກ່ອນຄືແນວໃດ. ການນຳໃຊ້ບັດດິຈິຕອນນີ້ມັນຈະມີຄວາມສະດວກ ແລະ ວ່ອງໄວຫຼາຍ. ເຊິ່ງເມື່ອກ່ອນການເຮັດບັດ ຫຼືວ່າການນຳໃຊ້ບັດຂອງພວກເຮົານີ້ ມັນບໍ່ໄດ້ເຊື່ອມຕໍ່ກັບລະບົບເນາະ, ມັນເປັນບັດທີ່ໃຊ້ແລ້ວ ແລະ ພວກເຮົາຈະຕ້ອງໄດ້ອັດ ພວກເຮົາຈະຕ້ອງໄດ້ກັອບປີ້ບັດດັ່ງກ່າວ ເພື່ອເຂົ້າເຖິງບໍລິການ ການບໍລິຫານລັດອີ່ຫຍັງຕ່າງໆນີ້. ດັ່ງນັ້ນແມ່ນການນຳໃຊ້ໂຕນີ້ມັນບໍ່ທັນໄດ້ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຍຸກດິຈິຕອນ. ດັ່ງນັ້ນການອອກແບບບັດຂອງພວກເຮົາໃນປັດຈຸບັນນີ້ ມັນຈະສະດວກຈົນວ່າບັດດຽວໃຊ້ໄດ້ທຸກຢ່າງ ທຸກສະຖານທີ່ ໃນທຸກເວລາ. ກໍຄືວ່າບັດດິຈິຕອນນີ້ ເວລາພວກເຮົາອອກແບບມາແລ້ວ ຕໍ່ໄປມັນຈະບໍ່ມີການຄຸ້ມຄອງພົນລະເມືອງຕາມຮູບແບບດັ້ງເດີມ ກໍຄືປຶ້ມສຳມະໂນຄົວບໍ ອີ່ຫຍັງຕ່າງໆ. ປັດຈຸບັນພົນລະເມືອງເຮົາຈະໃຊ້ແຕ່ບັດຕົວດຽວ ເຂົ້າເຖິງການບໍລິການຂອງພາກລັດ, ເອກະຊົນ ແລະ ການບໍລິການຕ່າງໆໄດ້ຢ່າງທົ່ວເຖິງ ແລ້ວກໍເຮັດໃຫ້ພົນລະເມືອງເຮົານີ້ປະຢັດເວລາໃນການເດີນທາງ ແລະ ປະຢັດເວລາໃນງົບປະມານໃນການຈະອັດເອກະສານໃດໜຶ່ງທີ່ມີຄວາມຫຼາກຫຼາຍໃນເມື່ອກ່ອນ ໃຫ້ເຂົ້າມາຢູ່ສູນລວມຂອງບັດນີ້. ພວກເຮົາກໍຈະປະຢັດງົບປະມານໃຫ້ແກ່ປະຊາຊົນ ດັ່ງນັ້ນ ເພື່ອຕອບສະໜອງກັບຈຸດນີ້ໄດ້ນະ ການພັດທະນາໃນຮູບແບບຂອງດິຈິຕອນຂອງພວກເຮົານີ້ ແນ່ນອນມັນຈະໄດ້ເຊື່ອມກັບບັນດາທາງພາກລັດ ບັນດາກະຊວງ ບັນດາຂະແໜງການທາງພາກລັດ ແລະ ເອກະຊົນ ຈຶ່ງສາມາດຕອບໂຈດໄດ້ວ່າ ຄວາມສະດວກ ຄວາມສະບາຍໃນການໃຊ້ບັດດິຈິຕອນນີ້ຄືແນວໃດ. ສະເພາະອາຍຸການເຮັດບັດນີ້ ພວກເຮົາແບ່ງອອກເປັນ ໃນຮູບແບບໂຄງການຂອງພວກເຮົານີ້ແບ່ງອອກເປັນສອງລະດັບນະ. ໃນເບື້ອງຕົ້ນພວກເຮົາອອກແບບໂຄງການນີ້ແມ່ນອອກໃຫ້ແຕ່ຜູ້ອາຍຸໃນແຕ່ 15 ປີຂຶ້ນໄປ. ໃນ 15 ປີຂຶ້ນໄປ ໃນການອອກເບື້ອງຕົ້ນແມ່ນຈະໄດ້ອາຍຸຢູ່ 10 ປີ. ແຕ່ກໍຄືນັບ ຄັນວ່າອອກ 15 ປີນີ້ ມັນກໍຈະຮອດຢູ່ 25 ປີເນາະ. ແຕ່ວ່າອັນນີ້ແມ່ນແຕ່ 10 ປີ ແລ້ວພວກເຮົາຕໍ່ໄດ້ອີກ 10 ປີເນາະ ແລ້ວກໍຕໍ່ທີສາມແມ່ນ 20 ປີ ທີ່ວ່າເປັນຮອດ 60 ປີ. ຖ້າຮອດ 60 ປີແລ້ວ ພວກເຮົາຈະເຮັດອອກບັດທີ່ວ່າບໍ່ມີອາຍຸໃຫ້ ທີ່ວ່າພົນລະເມືອງລາວໃຊ້ບັດໂຕນັ້ນໄປຕະຫຼອດເລີຍ. ດັ່ງນັ້ນທີ່ວ່າອັນນີ້ຄວາມແຕກຕ່າງເລື່ອງອາຍຸ. ໃນລະດັບທີສອງ ປັດຈຸບັນນີ້ພວກເຮົາກຳລັງອອກແບບທີ່ວ່າໃຫ້ພົນລະເມືອງລາວນັບແຕ່ອາຍຸ 15 ປີລົງມາຈົນຮອດມື້ເກີດເນາະ. ອັນນີ້ແມ່ນພວກເຮົາໄດ້ອອກແບບ ແລະ ພວກເຮົາມີນິຕິກຳຮອງຮັບ, ແຕ່ພວກເຮົາກຳລັງປັບປຸງ ຫຼື ພັດທະນາຊອບແວໃຫ້ຮອງຮັບກັບຄວາມຮຽກຮ້ອງຕ້ອງການແຕ່ນີ້. ເມື່ອໃດທີ່ພວກເຮົາພ້ອມແລ້ວ ພວກເຮົາຈະແຈ້ງໃຫ້ສັງຄົມໄດ້ຮັບຮູ້ ໄດ້ເຂົ້າໃຈຕື່ມວ່າ ເຖິງເວລາແລ້ວ ພວກເຮົາຈະ ທຸກຄົນ ພົນລະເມືອງລາວຈະຕ້ອງມີບັດດິຈິຕອນເປັນຂອງຕົວເອງ ນັບແຕ່ມື້ເກີດຈົນຮອດມື້ເສຍຊີວິດ. ເຈົ້າ. ປັດຈຸບັນນີ້ການເຮັດບັດດິຈິຕອນນີ້ ພວກເຮົາແບ່ງອອກເປັນສາມລະດັບເນາະ ຄືຂັ້ນສູນກາງ ຄືຂັ້ນສູນກາງປັດຈຸບັນນີ້ພວກເຮົາຍັງເປີດແຕ່ຈຸດດຽວ ກໍຄືກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຖານນີ້ ແລະ ປັດຈຸບັນນີ້ພວກເຮົາໄດ້ອອກໃຫ້ພົນລະເມືອງ ກະມີການຕອບຮັບໄດ້ດີສົມຄວນຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນນີ້ແມ່ນຈະຢູ່ຂັ້ນ ປກສ ແຂວງ ແລະ ປກສ ນະຄອນຫຼວງ ແລະ ຂັ້ນທີສາມແມ່ນຢູ່ຂັ້ນ ປກສ ເມືອງ ໃນຂອບເຂດທົ່ວປະເທດ. ເຊິ່ງປັດຈຸບັນນີ້ພວກເຮົາກຳລັງເລັ່ງໃນການຕິດຕັ້ງລະບົບ ແຕ່ອຸປະກອນເຄື່ອງມືຂອງພວກເຮົາໄປຮອດທຸກໆແຂວງແລ້ວ ແລ້ວນີ້ກຳລັງຕິດຕັ້ງລະບົບເຊື່ອມຕໍ່ລະບົບທົ່ວທຸກເມືອງ ກະຄາດກະວ່າໃນທ້າຍປີນີ້ ປະມານເດືອນ 12 ນີ້ ລະບົບຂອງພວກເຮົາຈະທົ່ວເຖິງໝົດຮອດແຕ່ລະເມືອງ. ໃນເວລານັ້ນແລ້ວ ພວກເຮົາກໍຈະໄດ້ເປີດບໍລິການ, ແຕ່ພວກເຮົາກໍມີຄວາມພະຍາຍາມ. ປັດຈຸບັນນີ້ ພວກເຮົາຈະເປີດບໍລິການໃນຈຸດໃດທີ່ວ່າລະບົບພວກເຮົາໄດ້ຕິດຕັ້ງລຽບຮ້ອຍເນາະ, ໄດ້ຕິດຕັ້ງສົມບູນແບບ. ຄືໃນມໍ່ໆນີ້ພວກເຮົາຈະເປີດຢູ່ໃນນະຄອນຫຼວງນີ້ມີສາມຈຸດເນາະ, ເປັນຕົ້ນວ່າ ປກສ ເມືອງໄຊເສດຖາ, ປກສ ເມືອງຫາດຊາຍຟອງ ແລະ ປກສ ເມືອງໄຊທານີ. ແລະ ພວກເຮົາຈະເປັນຈຸດທົດລອງການເປີດບໍລິການຢູ່ຂັ້ນລະດັບຂັ້ນເມືອງ ແລ້ວກະຂັ້ນນະຄອນຫຼວງທີ່ພວກເຮົາ, ຫຼັງຈາກນັ້ນພວກເຮົາຈະເບິ່ງຄວາມພ້ອມຮອບດ້ານຂອງແຕ່ລະແຂວງ ແຕ່ລະເມືອງຕື່ມວ່າ ຖ້າໃດແຂວງໃດພ້ອມ ເມືອງໃດພ້ອມ ພວກເຮົາກໍຈະໄດ້ອອກແຈ້ງການໃຫ້ສາມາດຈັດຕັ້ງປະຕິບັດໄດ້ໃນເວລາອັນໃກ້ນີ້. ຂໍໃຫ້ພໍ່ແມ່ພີ່ນ້ອງຂອງເຮົາໄດ້ຕິດຕາມນຳຕື່ມເຈົ້າ.